ນເຊົ້າຂ້ອຍຍັງຊິປົວແປງຮີດຄອງນະ. ໄດ້ບໍ່? ແປງ ເອົາ ຊິແປງນະ ເອົາມາຢູ່ນຳກັນນີ້ນະ. ມາຢູ່ນີ້ແຫຼະ ເມືອເບິ່ງງົວເບິ່ງຄວາຍ ເຮັດທາງໄມ້ຂອງຢາຂາຍນີ້ແຫຼ້ວ. ມາຢູ່ນຳກັນຊື່ໆເນາະ ບໍ່ໄດ້ເຮັດຮີດເນາະ. ເວົ້າຄົນ ບໍ່ໄດ້ເຮັດຮີດເນາະ ກໍ ບໍ່ແມ່ນໂອດອ້າງກັນກັບເອື້ອຍກັບນ້ອງດອກ. ໂດຍ ໂດຍ ໂດຍ. ຂ້ອຍນັ້ນເວົ້າຊື່ນັ້ນເດ້. ໂດຍ. ມື້ໜຶ່ງບໍ່ຕ່ຳກວ່າລ້ານຂ້ອຍໄດ້. ອອກພັນສານີ້ຊິເອົາເມຍ ພີ່ນ້ອງເອີຍ ທຸກຄົນຂອງທຸກຄົນນະ ຊິເອົາເມຍມາສ້າງຮາກໄມ້ຮາກຢາ ມາເຮັດນຳກັນ ຄ້າຍໆແບບຊິສ້າງທຸລະກິດໃຫຍ່ໂຕ ຊຶ່ງລາວກໍຂະຫຍາຍສາຂາໄປແລ້ວເນາະ ຢ່າງເຊັ່ນ ເຂົາໄກ້ ເຂົາໄກ້ທີ່ທຸກຄຳວ່າ ລາວກໍວ່າພີ່ນ້ອງຍຶດໄປແລ້ວ ລາວວ່າ ພີ່ນ້ອງຍຶດໄປແລ້ວ ລາວວ່າ ລາວກໍໃຫ້ໄປເອົານຳພີ່ນ້ອງລາວ ລາວວ່າເນາະ ພີ່ນ້ອງເນາະ ເຈົ້າຂອງລາວຫັ້ນແຫຼະ ລາວວ່າ ແລະທຸກຄົນກໍຍັງຖາມຫາຂອງດີ ຊູກຳບອກກຳລັງແຫຼະພີ່ນ້ອງ ມັນມີແທ້ບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ? ຫຼືວ່າຄົນທີ່ໂທມາເອົານີ້ຍັງບໍ່ໄດ້ລອງບໍ່ ຫຼືວ່າແນວໃດເນາະ? ສຳລັບຕົວຕູ້ຄຳເອງນີ້ ຊູກຳບອກຊູກຳລັງນີ້ມີບໍ່? ຖາມວ່າມີພີ່ນ້ອງ ມີແທ້ ມັນມີຈິງເນາະ ມັນກໍມີທົ່ວໄປ ໃນຮ້ານຂາຍຢາກໍມີແທ້ ແຕ່ວ່າໃນຕົວຕູ້ກ້ອນເອງຊິມີແທ້ບໍ່ເນາະ? ແລ້ວກໍຄືລາວເວົ້າຫັ້ນແຫຼະ ເຫັນບໍ່ພີ່ນ້ອງ? ຫຼາຍໆຄົນກໍ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ວ່າຊິຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ອ້າວ FC ທຸກຄົນເນາະ ທີ່ມາຮັບຊົມຕູ້ຄຳຢູ່ຕອນນີ້ເນາະ ກຳລັງຕິດຕາມເລື່ອງລາວຕູ້ກ້ອນພີ່ນ້ອງເອີຍ. ລ່າສຸດເນາະພີ່ນ້ອງເນາະ ກະບໍ່ກີ່ຊົ່ວໂມງທີ່ຜ່ານມາເນາະ ກະໄດ້ເຫັນທາງຊ່ອງຢູທູບຊ່ອງໜຶ່ງພີ່ນ້ອງເອີຍເນາະ ເພິ່ນໄດ້ອັບເດດລົງເລື່ອງຕູ້ກ້ອນພີ່ນ້ອງເອີຍ. ທາງຕູ້ກ້ອນກະຄືເກົ່າຄືເດີມພີ່ນ້ອງ ເພິ່ນມີແຜນໃໝ່ເນາະ ເພິ່ນວ່າອອກພັນສານີ້ ອອກພັນສານີ້ເພິ່ນຊິເອົາເມຍພີ່ນ້ອງເອີຍເນາະ. ເພິ່ນຊິເອົາເມຍພີ່ນ້ອງເອີຍ ເພິ່ນຊິວາງແຜນໃໝ່ ເພິ່ນວ່າ ຂ້ອຍຊິເອົາເມຍອອກພັນສານີ້ເນາະ. ທາງຢູທູບເພິ່ນໄດ້ຖາມວ່າ ເອົາມາເຮັດຫຍັງ? ເອົາມາ ບໍ່ແມ່ນວ່າເອົາມາອັນນັ້ນດອກ ລາວ ບໍ່ແມ່ນວ່າເອົາມາບະອຸບະເຈັດແປດເທື່ອເກົ້າເທື່ອດອກ ລາວວ່າ ເອົາມາປຸງຢາ ເອົາມາປຸງຮາກໄມ້ຮາກຢາຂາຍນຳກັນ ລາວວ່າພີ່ນ້ອງ. ມາເບິ່ງງົວເບິ່ງຄວາຍເບິ່ງນີ້ແຫຼະ ລາວວ່າ. ໂອ້ຍ ກະຂໍໂທດ FC ນຳຫຼາຍໆເນາະ ຄັນຄໍພີ່ນ້ອງເອີຍ. ກະເອົາມາອັນເບິ່ງງົວເບິ່ງຄວາຍຢູ່ເຮືອນຢູ່ຊານນີ້ແຫຼະ ລາວວ່າພີ່ນ້ອງເອີຍເນາະ. ເອົາມາປຸງຮາກໄມ້ຮາກຢາຂາຍສົ່ງອອກ ລາວວ່າ. ຢາມັນດີນະບໍ່ຍາກ ລາວວ່າ ຢາກມີຜູ້ມາຖາມຊື້ ລາວວ່າເນາະພີ່ນ້ອງ. ແລະລ່າສຸດພີ່ນ້ອງ ຍັງມີຄົນໂທເຂົ້າມາໄດ໋ ລາວນັ່ງຖ້າຮັບສາຍຮັບເງິນຢ່າງດຽວພີ່ນ້ອງເອີຍເນາະ. ເອົາພີ່ນ້ອງ ຖ້າວ່າຢາດີຈິງກະດີໄປເນາະ ກະດີໃຈນຳ ຜູ້ທີ່ຊື້ໄປກິນແລ້ວກະຫາຍກະດີໃຈນຳເນາະພີ່ນ້ອງເນາະ. ເພາະວ່າຮາກໄມ້ຮາກຢານີ້ກະ ບາງຄົນກິນຖືກກະຖືກໄດ໋ທຸກຄົນເອີຍເນາະ. ແຕ່ວ່າສິ່ງທີ່ຕູ້ກ້ອນລາວໄດ້ທຳຜິດໃນຄວາມເຊື່ອຂອງລາວ ຫຼືວ່າຜິດສະຖາບັນແບບຈັ່ງໃດດີພີ່ນ້ອງ ຜິດໃນຄວາມແບບວ່າ ຄວາມໂລບຊະ ຄວາມໂລບມາກ ລາວກໍເລີຍສ້າງຕົວເນີ້ຍ ຢາກຳລັງເນີ້ຍ ຊູກຳລັງພີ່ນ້ອງ. ແລະຄລິບເນີ້ຍ ດຽວທຸກຄົນຊິພາໄປຊົມເນາະ ມີຄົນໂທມາຢາກໄດ້ເຂົາໄກ້ ເຂົາໄກ້ນຳລາວພີ່ນ້ອງເອີຍ. ລາວວ່າຖືກຍຶດໄປແລ້ວ ລາວວ່າເນາະ ຖ້າຢາກໄດ້ກໍໄປແກ່ງເອົາ ໄປຊື້ເອົາ ໄປແກ່ງເອົາ ເມື່ອໄປເອົາເຂົາໄກ້ເດ້ ໄປເອົາເຂົາໄກ້ແກ່ງໃສ່ນ້ຳເອົາ ລາວວ່າ. ກໍຂອງຂ້ອຍນີ້ແຫຼະ ແຕ່ຢູ່ນຳລູກນຳຫຼານ ລາວວ່າ. ນີ້ແຫຼະພີ່ນ້ອງທຸກຄົນ ອັນນີ້ບໍ່ ເຂົາເອີ້ນວ່າຂະຫຍາຍສາຂາ. ທຸກຄົນຄິດວ່າແນວໃດ? ຂະຫຍາຍສາຂາບໍ່ແບບນີ້ພີ່ນ້ອງ ຫຼືວ່າບໍ່ແມ່ນເນາະ? ຄືເຂົາໄກ້ລາວໃຫ້ນຳລູກນຳ ໄປໃຫ້ລູກຫຼານລາວແລ້ວ ລາວວ່າ ຖ້າຢາກໄດ້ກໍໄປເອົານຳລູກນຳຫຼານ ແຕ່ບໍ່ແມ່ນວ່າໄປເອົາເຂົາໄກ້ໄດ໋ ໄປ ເອົານ້ຳໃສ່ຂວດ 100 ຫຼືວ່າໃສ່ຂວດນ້ຳນີ້ໄປແກ່ງໄປຝົນເອົາ ເວົ້າງ່າຍໆຊະ ເທົ່ານີ້ລ້ານ ເທົ່ານັ້ນລ້ານ ກໍວ່າກັນໄປເນາະ. ນີ້ມັນຂະຫຍາຍເຄືອຂ່າຍຫຼືເປົ່າພີ່ນ້ອງ ຫຼືວ່າຈັ່ງໃດເນາະ? ເອົາ ນີ້ກະຝາກເຕືອນສະຕິກັນໄປເນາະ ອັນໃດທີ່ເປັນຕາເຊື່ອກະຈັ່ງເຊື່ອພີ່ນ້ອງເອີຍ ອັນໃດທີ່ບໍ່ເປັນຕາເຊື່ອກະຢ່າເຊື່ອເນາະ. ບາງເທື່ອມັນກະມີຈິງແດ່ ມີປອມແດ່ ປະປົນກັນໄປເນາະ. ຜູ້ໃດທີ່ກິນຮາກໄມ້ຮາກຢາເຊົາກະດີໃຈພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ນີ້ ຕູ້ຄຳກະບໍ່ຮູ້ວ່າຊິອະທິບາຍຈັ່ງໃດ. ເອົ້າ ໄປເບິ່ງໄປຊົມນຳກັນເລີຍດີກວ່າເນາະ ຈາກຢູທູບຊ່ອງໜຶ່ງພີ່ນ້ອງເອີຍ. ເອົ້າ ກ່ອນໄປກະຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ຊິເປັນຈັ່ງໃດ ໄປລຸຍ. ຊານີ້ຂ້ອຍຊິເອົາ ອອກພັນສາ ຂ້ອຍຍັງຊິປົວແປງຮີດຄອງນະ. ໄດ້ບໍ່? ແປງ ເອົາ ຊິແປງນະ ເອົາມາຢູ່ນຳກັນນີ້ນະ. ມາຢູ່ນີ້ແຫຼະ ເມືອເບິ່ງງົວເບິ່ງຄວາຍ ເຮັດທາງໄມ້ຂອງຢາຂາຍນີ້ແຫຼ້ວ. ມາຢູ່ນຳກັນຊື່ໆເນາະ ບໍ່ໄດ້ເຮັດຮີດເນາະ. ເວົ້າ ບໍ່ໄດ້ເຮັດຮີດເນາະ. ບໍ່ແມ່ນໂອດອ້າງກັບເອື້ອຍກັບນ້ອງດອກ. ໂດຍ ໂດຍ ໂດຍ. ຂ້ອຍນັ້ນເວົ້າຊື່ນັ້ນເດ້. ໂດຍ. ມື້ໜຶ່ງບໍ່ຕ່ຳກວ່າລ້ານຂ້ອຍໄດ້ຢູ່. ບໍ່ມີຜູ້ໜຶ່ງ ຄືຄູ່ມື້ນີ້ ໂອ້ຍ ເຂົາເຫັນເຂົາກໍຕູ້ກ້ອນ. ດຽວນີ້ແຮງໄວແລ້ວ ດຽວນີ້ເຂົາເຫັນ ເຂົາເຫັນໃນຮູບແລ້ວ ເຂົາເຫັນຕົວຈິງ ເຂົາຈື່ແລ້ວໄດ໋ ພໍ່ໃຫຍ່ນະ. ຈື່ແລ້ວໄດ໋. ແມ່ນ. ຕົວຈິງເນາະນີ້ ເຂົາຈັ່ງວ່າຊິເຮັດໃຫ້ມັນຄົບເບິດ. ຢານີ້ ນັບແຕ່ວ່າຢາແກ້ຫຍັງ ຄົນເປັນຫຍັງ ເປັນຫຍັງ ຂ້ອຍຊິເຮັດຂຽນ ຂ້ອຍຊິໄປລົງໄປໃຫ້ເຂົາອັດອັນຊື່ຢານະໃຫ້ມາ. ໂດຍ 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 ໄປພິມຕົວໜັງສືຢາ ອັດມ້ຽນ ອັດມ້ຽນໄປຂາຍ. ໂດຍ. ທຳມະຊາດມັນກໍບໍ່ວ່າດອກ ຊິຫວັງລວຍນັ້ນ ກໍທຳມະດາໄປນີ້ແຫຼະ. ໂດຍ ໂດຍ ໂດຍ. ມັນດີນະ ມັນບໍ່ຍາກດອກຄົນນະ. ມັນຖາມຫາໂລດ ຖາມຫາແລ້ວແນວມັນດີ ໃສກໍມັນໄປຖາມ ຂອງແນວມັນຢາກເຊົາ. ແມ່ນໆໆ. ບໍ່ມີດອກຜູ້ນີ້ຢາກຕາຍນະ ມີແຕ່ຢາກເຊົາຢາກດີ. ແມ່ນໆ ແມ່ນ ພໍ່ໃຫຍ່ວ່າ ກິນເຊົາກິນດີລະ ມັນຊິຢູ່ພາກຂອງພຸ້ນ ມັນກໍຖາມຫາ ຜູ້ນັ້ນຢູ່ໃສເນາະ ຢາກໄດ້ຢານຳລາວນະ ຊັ້ນຊີ້ນະເນາະ. ໂດຍ ໂດຍ ໂດຍ. ຊັ້ນດອກ ຂ້ອຍນີ້ຈະວ່າຊິເຮັດແນວນັ້ນກັບເມຍນີ້ ບັດນີ້ນະ ຄັນວ່າໃຜອັນພໍອົກພໍໃຈແລ້ວ ມາໂລດ ຂ້ອຍຊິພາເມຍປຸງ ເຮັດ ແຕ່ເມຍເກົ່າຂ້ອຍເຂົາກັບແມ່ຄຳນີ້ກັບໝົດລູກເຕົ້າ ຂ້ອຍເອົາແພແຍງນີ້ມາປູແລ້ວກໍພັນໄປ. ຍາມແລ້ງພຸ້ນແຫຼະ ຍາມນີ້ເຮັດຍາກເນາະ ພໍ່ໃຫຍ່. ພັນມັນ ຍາມນີ້ຍາກແລ້ວ ບໍ່ມີບ່ອນຕາກເນາະ ພໍ່ໃຫຍ່. ຕົກແລ້ງ ພັນແລ້ວ ແລ້ວກໍສະລາວໃສ່ກັນ ບັດນີ້ລົນໃສ່ກັນແລ້ວ ໄປຕາກ ບັດນີ້ຕາກເຈັດໝອກເຈັດແດດແລ້ວ ເອົາໄມ້ນະ ບໍ່ແມ່ນວ່າທັນໄດ້ ທັນໄດ້ ທັນໄດ້ ທັນຫາໄປໄດ໋. ໂດຍ ໂດຍ ໂດຍ. ໂຕເຈັດໝອກເຈັດແດດມີ ໂຕສີ່ໝອກສີ່ແດດມີ ໂຕສາມໝອກສາມແດດມີ. ໂດຍ ໂດຍ. ເຈົ້າຮັກຢາພະຍາຫາໄມ້ໄດ້ມາແລ້ວ ຂ້ອຍຕຳ ບັດນີ້ຂ້ອຍບົດ ບົດເລີຍ ເອົາເຄິ່ງມາຮ່ອນ ນອນ ນອນ ນອນເທິງອັນຕາໜ່າງນີ້ແຫຼະ ຮ່ອນໃຫ້ມັນໝຸ່ນ ກໍຄືຮຳນີ້. ຂ້ອຍມາຕີເປັນປ່ຽງໄດ້ບັດນີ້ ບໍ່ແມ່ນວ່າເອົາໄມ້ອັນນັ້ນໄປຂາຍໂລດໃດ໋. ເອົາເປັນ ເອົາເປັນ ບົດກ່ອນບໍ່? ບົດໃຫ້ມັນໝຸ່ນກ່ອນບໍ່? ໝຸ່ນໆ ຊະກ່ອນ. ເອົາມາຈັ່ງບົດ ພໍ່ໃຫຍ່? ຂ້ອຍມີແປ້ງມາປະສົມ ບັດນີ້ເຮັດໃຫ້ມັນເປັນປ່ຽງ. ຫຍັງບົດຫະ? ມີເຄື່ອງບົດ? ອັນໃດ? ເຈົ້າມີເຄື່ອງບົດ? ຕຳເອົາໄດ໋. ເອົາ ຕຳເອົາ ຕຳລະເຄິ່ງ ຕຳລະເຄິ່ງນີ້ແຫຼະ. ມັນຊິເປື່ອຍບໍ່ ເຮົາຕຳຫາກໄມ້? ເອົາໂກຍເຊັດ ບໍ່ໄດ້ຫຍັງ ຂ້ອຍກັບເມຍຂ້ອຍນີ້. ຄືບໍ່ເຊື່ອເຄື່ອງບົດລະ ພໍ່ໃຫຍ່? ມັນມີໄດ້ແນວບົດຫະ. ຈັງຫວະຂ້ອຍກໍຍັງ ມັນຈະໄດ້ງ່າຍ. ຄັນວ່າມີເຄື່ອງບົດ ຂ້ອຍກໍຊິຊື້ເຄື່ອງບົດມາບົດ ໃຫ້ມັນສະບາຍ ແບບວ່າເຮົາບົດອັນ ແບບເຮົາສີເຂົ້າສີຫຍັງ ມັນມີ. ໂດຍ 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 ເຄື່ອງນ້ອຍໆ. ຂ້ອຍຢ້ານມັນ ຫາກໄມ້ໂຕມັນຊ່ຳໂຕມືຊ່ຳອັນນີ້ ມັນແລ່ນລົງໄປອັດໂຕອັນບ່ອນອັນເຮົາບົດນະ ມັນຊິຄ້າງເຕີນະ. ແຕ່ວ່າມັນຊິແລ່ນເຕີນເຕີນຢູ່ຫັ້ນ ໄຄຢູ່ດອກ ມັນໝຸ່ນອອກໄປຄືອັນຮຳເຮົານີ້ນະ. ໂດຍ ໂດຍ ໂດຍ. ແຕ່ວ່າຂ້ອຍຊິໄປຖາມເບິ່ງເຄື່ອງບົດນີ້ ຂ້ອຍກໍ ຄັນວ່າມັນມີ ຂ້ອຍຊິຊື້ເອົາໄດ໋. ໂດຍ ໂດຍ ໂດຍ. ແບບເຫັນບອກເຂົາບົດອັນ ໄກ ນັ້ນເດ້ ບົດອັນຫີນ ບໍ່ແມ່ນຫຍັງດອກ ປານ. ໂອ້ຍ ແຕ່ວ່າບໍ່ແມ່ນຂ້ອຍປະກາດວ່ານັ້ນນະເນາະ ຄັນໃຜພໍໃຈເນາະ. ໂດຍ ໂດຍ. ຄັນວ່າບໍ່ເຊື່ອໝັ້ນກັບຂ້ອຍນັ້ນ ຢາກມາເບິ່ງກ່ອນກໍມາ. ຜູ້ແຊຜູ້ສາວຫັ້ນບໍ່? ຜູ້ແຊຜູ້ສາວນັ້ນ. ໂອ້ ຢ້ານວ່າຂ້ອຍນີ້ເປັນຄົນນັ້ນ. ບໍ່ ຄັນມັນແດດທາງແຮງ ຂ້ອຍຈະຊວນເຈົ້າເມືອເບິ່ງຜູ້ສາວໃນບ້ານຂ້ອຍກ່ອນ. ໃຫ້ມັນ ທາງດຽວນີ້ມັນຍາກຂະໜາດ ພໍ່ໃຫຍ່. ບໍ່ ໂອ້ຍ ໂອ້ໂທ້ ດິນບັດດິນໜຽວຫາ ຝົນຕົກມັນຊິໄປໄດ້ບໍ່ ພໍ່ໃຫຍ່? ມັນເລະຄັກແທ້ ມັນຄືດິນຊາຍເດ້ເນາະ. ຄັນດິນຊາຍໄປໄດ້ຝົນຕົກ. ບັກດິນໜຽວບໍ່ເຫັນເອີຍ. ຍາມຝົນນີ້ດິນຊາຍໄປສະບາຍ. ໂດຍ ໂດຍ ໂດຍ. ຍາມແລ້ງມັນໄປຍາກ. ເປັນຍາມແລ້ງບັດຖືກໝໍ້ດິນໜຽວເດີ. ຄົນລະຈົນອຸກ ເມືອບ້ານຂ້ອຍຈົນຂີ້ຄ້ານດຽວນີ້ຫາ. ແນວນັ້ນເດ້. ຄັນໂອ້ຍ ຂ້ອຍຊິຊວນພໍ່ໃຫຍ່ເຂົ້າມາເມືອເບິ່ງຜູ້ສາວໃນບ້ານຂ້ອຍຫາ. ໄປ ລູກຫຼານລາວບໍ່ໄດ້ຢູ່ນຳລາວຈັກຄົນ ດຽວນີ້ລາວຢູ່ຜູ້ດຽວ ລາວວ່າຄັນຕູ້ກອນ ເຂົາວ່າຊ່ຳຕູ້ກອນຈະເອົາໄດ້ ເອົາໄດ້ ຄັນລາວມາສູ້ຂ້ອຍ ລາວວ່າ ຂ້ອຍກໍເຫັນຢູ່ຄລິບລາວ ລາວວ່າ ສູ້ຂ້ອຍ ຂ້ອຍເອົາ ລາວວ່າ ໂອ້ຍ ວ່າສູ້ ເຈົ້າເມືອນຳລາວບໍ່ໄດ້ ວ່າເຂົາວ່າ ເມືອຈັ່ງໃດ ຂ້ອຍກໍບໍ່ມີຄົນຢູ່ເຮືອນ ຈັກແຫຼະ ເມືອນອນດຳຄືນສອງຄືນ ລາວເວົ້າ ຊີ້ ເຊົ້ານັ້ນລາວຢູ່ອັນນີ້ແຫຼະ ຢູ່ບ້ານອັນນີ້ນະ ລາວວ່າ ໂອ້ ຈັກຊິເຮັດແນວໃດເນາະ ລາວວ່າ ລາວວ່າ ໂດຍ ຂ້ອຍຢາກໄດ້ເຈົ້າເດ ຟັງເຈົ້າເວົ້ານີ້ ຄືຊິຮັ່ງຊິມີບໍ່ ກໍບໍ່ຮັ່ງ ຫາກເວົ້າ ພໍຢູ່ພໍກິນເນາະ ເວົ້າເພິ່ນໄປຂາຍນີ້ນະ ຂ້ອຍປວດແທ້ໆ ລາວວ່າ ເລື່ອງໄປຂາຍນີ້ ໂດຍໆ ຂ້ອຍຢາກໄປ ລາວວ່າ ໄປຂາຍນີ້ ໂດຍໆ ຂ້ອຍມັກຂາຍ ລາວວ່າ ລາວນະມີໃດ ສວນຢາງລາວກໍມີ ໂດຍໆ ເຮືອນລາວກໍມີ ຢູ່ໃນອັນນັ້ນນັ້ນເລີຍ ສວນຢາງແດ່ນະ ແລ້ວກໍຈັກລາວປູກຫຍັງແດ່ ເຈົ້າເຮັດໄດ້ ເຈົ້າວ່າລູກຜູ້ດຽວກໍປູກ ປູກໄດ້ ລາວວ່າ ຂ້ອຍມັກປູກມັກຝັງໄດ້ ລາວວ່າ ໂດຍໆ ໂອ້ຍ ຟັງເຈົ້າເວົ້ານີ້ ຂ້ອຍປວດແທ້ໆ ລາວວ່າ ຂ້ອຍຢາກໄປ ລາວວ່າ ໄປຫາຂາຍຫາອັນນັ້ນແນວນັ້ນ ຫາທ່ຽວ ລາວວ່າ ໂດຍໆ ໂອ້ ລາວວ່າ ລາວວ່າມັນແດດກ່ອນ ຂ້ອຍຊິລົງໄປ ລາວວ່າ ລົງໄປຫາເຈົ້າ ລາວວ່ານີ້ໆ ໄດ ລົງກໍລົງ ໂດຍໆ ລົງມາເບິ່ງ ຂ້ອຍຢາກໄປເບິ່ງ ລາວວ່າ ຖານະຂອງເຈົ້າມັນຊິແນວໃດ ຂ້ອຍເຫັນແລ້ວ ຈະວ່າຂີ້ໂມ້ມາເຫັນຕົວຈິງໃຄແນ່ເນາະ ພໍ່ໃຫຍ່ ເຮືອນເຈົ້ານະ ເຮືອນຊານຄືເຫັນນັ້ນນະ ເຄື່ອງຈົນບໍ່ມີບ່ອນເອົາໄວ້ເນາະ ເສື້ອໜ້າເສື້ອນອນເຕັມໝົດ ໂອ້ ພໍ່ໃຫຍ່ ນັ້ນຢູ່ ລາວວ່າທຳມະດາ ຊ່ຳວ່າ ປານວ່າມີຜູ້ຍິງໃນເຮືອນເຮັດເນາະ ອັນລາວຈະວ່າມາຖາມວ່າເຊື້ອຊາດອາຊະນະນະ ເຈົ້າເອົາມາແຕ່ໃສຄືຫຼາຍແທ້ ມັນບໍ່ແມ່ນເມຍຂ້ອຍເຮັດໄດ໋ນີ້ນະ ໂດຍ ບໍ່ແມ່ນເມຍຂ້ອຍໄດ໋ ອັນເຊື້ອຊາດອາຊະນະນີ້ ຮີດຂອງຂ້ອຍໄດ໋ ໂດຍໆ ຮີດທີ່ວ່າ ຜູ້ນັ້ນເຂົາເປັນລູກລ້ຽງຂ້ອຍເນາະ ໂດຍໆ ລູກລາວເອົາຜົວກໍມາສົມມະນາບຸນຄຸນຂ້ອຍ ໂດຍໆ ນີ້ນະ ຮາໂລເນາະ ອັນໃດ ຮາໂລ ເຈົ້າ ຢູ່ໃສ ເຈົ້າຢູ່ໃສ ຢູ່ໃສ ຂ້ອຍຢູ່ໃນເຮືອນນີ້ໃດ ອໍ ເຮັດແນວໃດ ເຮັດແນວໃດເນາະ ອັນນີ້ຂ້ອຍຢູ່ຫຼວງນ້ຳທາພີ້ນະ ຫຼວງນ້ຳທາ ຢູ່ຫຼວງນ້ຳທາພຸ້ນ ອັນຕ້ອງການແນວໃດເນາະ ຍານ້ອງເນາະ ຢາກໄດ້ຢາແດ່ ເຈົ້າມີຢາແດ່ບໍ່ ຢາປະດົງຄໍ ຢາ ປະດົງຄໍ ຢາເບົາຫວານ ປະດົງຄໍກັບຫຍັງ ພະຍາດເບົາຫວານ ເບົາຫວານ ອັນໂຕນີ້ນະ ມັນເປັນນຳເບົາຫວານນັ້ນດອກ ມັນເລື່ອງຜະດົງນັ້ນກໍດີ ມັນຂຶ້ນກັບໂຕນັ້ນດອກ ໂຕໃດເປັນກ່ອນ ໂຕມັນເປັນກ່ອນນະ ເບົາຫວານກັບ ປະດົງ ປະດົງຄໍນີ້ ໂຕໃດເປັນກ່ອນ ອັນນ່າ ຮະ ເບົາຫວານເປັນກ່ອນເນາະ ແນ່ ເບົາຫວານເປັນກ່ອນ ອັນນັ້ນແຫຼະ ຈັ່ງວ່າມັນຂຶ້ນຄໍເຈົ້ານັ້ນ ກໍເປັນຍ້ອນເບົາຫວານ ແລ້ວກໍປົວເບົາຫວານເຊົາ ແລ້ວກໍບໍ່ມີຫຍັງດອກ ອັນເລື່ອງປະດົງນັ້ນ ປະດົງ ເຊົາເອງມັນ ເປັນຈັ່ງໃດທຸກຄົນ ຄືຕູ້ຄຳເວົ້າບໍ່ພີ່ນ້ອງ ອອກພັນສານີ້ຊິເອົາເມຍພີ່ນ້ອງເອີຍ ທຸກຄົນຂອງທຸກຄົນນະ ຊິເອົາເມຍມາສ້າງຮາກໄມ້ຮາກຢາ ມາເຮັດນຳກັນ ຄ້າຍໆແບບຊິສ້າງທຸລະກິດໃຫຍ່ໂຕ ຊຶ່ງລາວກໍຂະຫຍາຍສາຂາໄປແລ້ວເນາະ ຢ່າງເຊັ່ນ ເຂົາໄກ້ ເຂົາໄກ້ທີ່ຕູ້ຄຳວ່າ ລາວກໍວ່າພີ່ນ້ອງຍຶດໄປແລ້ວ ລາວວ່າ ພີ່ນ້ອງຍຶດໄປແລ້ວ ລາວວ່າ ລາວກໍໃຫ້ໄປເອົານຳພີ່ນ້ອງລາວ ລາວວ່າເນາະ ພີ່ນ້ອງເນາະ ເຈົ້າຂອງລາວຫັ້ນແຫຼະ ລາວວ່າ ແລະທຸກຄົນກໍຍັງຖາມຫາຂອງດີຊູກຳລັງກຳລັງແຫຼະພີ່ນ້ອງ ມັນມີແທ້ບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ ຫຼືວ່າຄົນທີ່ໂທມາເອົານີ້ຍັງບໍ່ໄດ້ລອງບໍ່ ຫຼືວ່າແນວໃດເນາະ ສຳລັບຕົວຕູ້ຄຳເອງນີ້ ຊູກຳລັງ ຊູກຳລັງນີ້ມີບໍ່ ຖາມວ່າມີພີ່ນ້ອງ ມີແທ້ ມັນມີຈິງເນາະ ມັນກໍມີທົ່ວໄປໃນຮ້ານຂາຍຢາ ກໍມີແທ້ ແຕ່ວ່າໃນຕົວຕູ້ກ້ອນເອງຊິມີແທ້ບໍ່ເນາະ ແລ້ວກໍຄືລາວເວົ້າຫັ້ນແຫຼະ ເຫັນບໍ່ພີ່ນ້ອງ ຫຼາຍໆຄົນກໍ ໂອ້ ວ່າຕູ້ກ້ອນຂີ້ໂມ້ເນາະ ລາວມີເຄືອຂ່າຍ ລາວຊິເຮັດເຄືອຂ່າຍໃຫຍ່ແລ້ວບາດນີ້ພີ່ນ້ອງ ລາວຊິເຮັດເປັນທຸລະກິດເລີຍເດ້ບາດນີ້ ອອກພັນສາລາວຊິເອົາເມຍລາວວ່າ ມາເຮັດທຸລະກິດ ເຮັດຢາຂາຍນຳກັນລາວວ່າ ໂອ້ ລາວວ່າ ລວຍແທ້ໆໃດ໋ລາວວ່າ ຫົວການຄ້າຂອງລາວນີ້ລາວວ່າເນາະ ເອົາ ມີແຕ່ວ່າຕິດຕາມກັນຕໍ່ໄປວ່າຊິລວຍຫຼືຊິລຸ້ງ ຊິລຸ້ງຫຼືຊິລ່ວງເນາະ ກໍເບິ່ງກັນໄປພີ່ນ້ອງ ຖ້າຜິດກໍຄືເຫັນຫັ້ນແຫຼະ ເພິ່ນກໍຕ້ອງນຳໄປສອບສວນເບິ່ງເນາະ ຢາເປັນແນວໃດ ຫຼອກຂາຍຈຳໜ່າຍສ່ຳໃດແບບໃດເນາະພີ່ນ້ອງເນາະ ເອົາ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະ ດຽວເຮົາມາຕິດຕາມກັນຕໍ່ໄປພີ່ນ້ອງ ວ່າເພິ່ນຄຸຍຫຍັງກັນຕໍ່ເນາະ. ສຳລັບຄລິບນີ້ກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.